ສະບາຍດີ ສະບາຍດີ ສະບາຍດີ. ຊື່ຫຍັງນີ້? ຊື່ສົມພອນ. ຊື່ສົມພອນເນາະ. ໂອ້ໂຫ ສະບາຍດີພີ່ນ້ອງເມືອງໄທ. ຫຼາຍເດືອນເລີຍເນາະ ປະມານເຄິ່ງປີເລີຍ 5-6 ເດືອນທີ່ບ່າວບຸນມະນີບໍ່ໄດ້ທຳຄລິບເລີຍ. ຄິດຮອດນະ ຄິດຮອດພີ່ນ້ອງເມືອງໄທ. ຕອນນີ້ບຸນມະນີກໍຢູ່ທີ່ຖະໜົນເມືອງໄທນະທຸກຄົນ. ອັນນີ້ຈະເປັນຖະໜົນຂອງເມືອງໄທ ແລ້ວກໍຕື່ນເຊົ້າມາວັນນີ້ ບຸນມະນີກໍໄດ້ພາເພື່ອນ ຫຼືວ່າໝູ່ຂອງບຸນມະນີເອງເນາະ ເວົ້າພາສາລາວປົນໄທເລີຍ. ເພື່ອຄົນລາວກໍຊິເຫັນແດ່ ເພື່ອຄົນໄທກໍຊິເຫັນແດ່ເນາະ. ແມ່ນ. ກໍຄືພາໝູ່ສົມພອນເນາະ ເຮົາສອງຄົນໄດ້ມາທຸລະທີ່ໄທ. ແມ່ນ. ກໍຄືເຮົາຈະມີການຮຽນກະເສດບໍ ຫຼືວ່າ ແມ່ນ. ເຮັດທຸລະກິດນ້ອຍໆ ເຊິ່ງເຮັດກາເຟເນາະ ເຮັດກາເຟ. ແມ່ນ. ປະມານນັ້ນ. ແລະຕອນນີ້ເຮົາກໍຢູ່ພາກເໜືອຂອງປະເທດໄທ ເຊິ່ງເປັນຈັງຫວັດນ່ານ. ແລ້ວເຮົາກໍບໍ່ຮູ້ວ່າອຳເພີອີ່ຫຍັງ ກະແລ້ວແຕ່ຫັ້ນແຫຼະ. ກໍຮູ້ວ່າຕອນນີ້ເຮົາຢູ່ເມືອງໄທເນາະ. ແລ້ວກໍພາກັນຕື່ນແຕ່ 5 ໂມງເຊົ້າ ຫຼືວ່າຕີ 5 ບໍ ປະມານນັ້ນ ຖ້າວ່າພາສາໄທຫັ້ນນະ. ກະພາກັນຂຶ້ນ ແລ່ນຕາມເສັ້ນທາງ ເຫັນບໍ່? ແມ່ນ. ອັນນີ້ຈະເປັນປ່າເປັນອັນນັ້ນເລີຍ ເຫັນບໍ່? ບ້ານຄົນກໍຈະລຸ່ມໆ ກໍຄືໄດ້ພາເພື່ອນ ຫຼືວ່າໝູ່ເຮົາມາສຳຜັດກັບບັນຍາກາດຕອນເຊົ້າຢູ່ໃນ ເສັ້ນທາງ ຢູ່ເສັ້ນທາງ ໂດຍສະເພາະແມ່ນເສັ້ນທາງນີ້ເນາະ. ແມ່ນ. ເສັ້ນທາງງາມແຮງເນາະຕອນນີ້. ໄດ້ມາແລ່ນແລ້ວກະຊິມີໂອກາດໄດ້ຖ່າຍຄລິບຕອນນີ້ນີ້ແຫຼະ. ກໍຄືເຮົາຊິບໍ່ໄດ້ມີເວລາໄປທ່ຽວ ເພາະວ່າເຮົາມາທຸລະເນາະ ມາຮຽນເນາະ. ແມ່ນ ມາວຽກມາຮຽນ ເຮົາກໍເລີຍວ່າຊິບໍ່ໄດ້ທ່ຽວເນາະ. ອັນນີ້ກໍໜ້າຈະຢູ່ອຳເພີອັນຊຽງກາງ ປະມານນັ້ນຫັ້ນແຫຼະ. ແມ່ນ ຊຽງກາງ. ຊຽງກາງເນາະ. ກໍຢາກຖາມວ່າເຄີຍມາໄທຕະຫຼອດບໍ່? ເຄີຍມາແບບບ່ອຍໆບໍ່? ເຄີຍມາບາງເທື່ອ. ອໍ ບາງເທື່ອເນາະ ມາເຮັດວຽກເຮັດຫຍັງ ຫຼືວ່າມີທຸລະແລ້ວກໍກັບເນາະ. ແມ່ນ ແມ່ນ ແຕ່ບໍ່ໄດ້ໄປເລາະໄປຫຼິ້ນ. ບໍ່ໄດ້ໄປເລາະໄປຫຼິ້ນເນາະ. ແມ່ນ. ແຕ່ວ່າອັນນີ້ເຮົາມາຫຼິ້ນຢູ່ໃນຖະໜົນ ມາຫຼິ້ນຢູ່ໃນຖະໜົນເລີຍ ເຮົາສອງຄົນນີ້. ອັນ ກໍເຄີຍໄປອັນກຸງເທບບໍ່? ບໍ່ເຄີຍ ບໍ່ເຄີຍໄປຈັກເທື່ອ. ກຸງເທບຢູ່ອັນໄທກໍຍັງບໍ່ເຄີຍໄປເນາະ. ແມ່ນ. ໂອເຄ ບ່າວບຸນນີ້ກໍຍັງບໍ່ເຄີຍໄປຈັກເທື່ອ ແລ້ວກະເຊື່ອວ່າມື້ໜຶ່ງເຮົາກໍຊິໄດ້ໄປເນາະ. ບໍ່ຮູ້. ເຊື່ອວ່າມື້ໜຶ່ງເຮົາກໍຊິໄດ້ໄປເນາະ. ແມ່ນ ມື້ໜຶ່ງ ມື້ໃດມື້ໜຶ່ງເຮົາກໍຕ້ອງມີໂອກາດໄດ້ໄປ. ບໍ່ໄປທ່ຽວກໍໄປຫາວຽກ ບໍ່ໄປຫາວຽກກໍໄປທ່ຽວ. ໄປຫຼິ້ນ. ໄປຫຼິ້ນເອົາ. ຊອກຜູ້ສາວ. ຊອກຜູ້ສາວຢູ່ໄທເນາະ. ແມ່ນ. ໂອເຄ. ຢູ່ນີ້ບໍ່ມີຜູ້ສາວ. ຢູ່ນີ້ບໍ່ມີສາວ ມີແຕ່ປ່າດອກ. ມີແຕ່ນົກ. ມີແຕ່ນົກ ມີແຕ່ເຂົາ. ແມ່ນແລ້ວ ກໍຄືຄວາມສຳຜັດໃນຕອນເຊົ້າ ຄືເຮົາຍ່າງມາແລ້ວໄດ້ຍິນສຽງນົກ ສຽງຫຍັງຮ້ອງນີ້ນະ. ສຽງປ່າ. ສຽງປ່ານີ້ແຫຼະ ເຫັນບໍ່? ອັນນີ້ເຂົາເຈົ້າກໍຊິຕິດປ້າຍວ່າ ທ້ອງຟ້າສົດໃສ ໄຮ້ຄວັນພິດ ຢຸດຄິດເຜົາປ່າ. ວ້າວ ແລ້ວນີ້ຈະເປັນບ້ານ ອັນນີ້ກໍ ສວຍ ສວຍພຣາວ. ສວຍພຣາວ ບ້ານສວຍພຣາວ. ອ່ານພາສາໄທບໍ່ໄດ້. ຕະຫຼົກສຸດ. ບ້ານສວຍພຣາວ. ບ້ານສວຍພຣາວເນາະ. ໂອເຄ ກໍຄືເຮົາຄົນບ້ານນອກຫັ້ນແຫຼະ. ສອງຄົນນີ້ຄົນບ້ານນອກ ເຂົ້າມາເມືອງໄທແລ້ວກໍເວົ້າໄທ ພູດໄທປົນລາວ. ເວົ້າໄທບໍ່ເປັນ ກໍບໍ່ເປັນຫຍັງ. ກໍຄືເຮົາອັນສື່ສານກັບພີ່ນ້ອງເມືອງໄທຫັ້ນນະ. ຮຽນໄປນຳກັນ. ຮຽນໄປນຳກັນ ສື່ສານກັບພາສາໄທກັບພາສາລາວມັນຄ້າຍໆກັນ ແຕ່ເຮົາກໍຄິດວ່າມັນຊິບໍ່ຍາກປານໃດຫັ້ນແຫຼະ. ວ້າວ ອັນນີ້ຄືຖະໜົນເມືອງໄທເນາະ ພາໝູ່ມາສຳຜັດແບບ ຕອນເຊົ້າ. ບ້ານເຮົາແບບ ມັນກໍມີຫັ້ນແຫຼະ ບ່ອນຖະໜົນ ບໍ່ແມ່ນວ່າ ບໍ່ໄດ້ໝາຍວ່າບ້ານເຮົາຖະໜົນບໍ່ພັດທະນາ ແຕ່ວ່າຢູ່ນີ້ຫັ້ນນະ ມັນເປັນເຂດນອກ. ເຂດນອກທີ່ເຮົາມານີ້ນະ ແລ້ວເສັ້ນທາງມັນກໍຍັງງາມແບບນີ້ຫັ້ນນະ. ນີ້ເຫັນບໍ່? ທາງລັດຍັງງາມເນາະ. ອັນນີ້ນີ້ເຫັນບໍ່? ເທດສະບານຊຽງກາງ. ໂອ້ ອັນນີ້ຈະເປັນ ຊຽງກາງ. ຊຽງກາງເນາະ ແຕ່ນີ້ໄປ. ອັນນີ້ຈະເປັນຖະໜົນຊຽງກາງໄປ ນີ້ ບ້ານເຈດີ ປະມານນັ້ນ. ເຈດີ ເຊີດເຮົາ ແມ່ນບໍ່? ເຈດີ ແລ້ວກໍເຂົ້າໄປໃນພຸ້ນ ໜ້າຈະເປັນ ອໍ ບ້ານ ເຂົາເຈົ້າຂຽນໃສ່ວ່າອັນນີ້ ເທດສະບານຊຽງກາງ ແລ້ວມີອັນເລກ 4 ໜ້າຈະເຂົ້າໄປປະມານ 4 ກິໂລ ຫຼືວ່າບໍ່ຮູ້ແຫຼະ. ບໍ່ແມ່ນເຂດເຮົາເນາະ. ແມ່ນ ບໍ່ແມ່ນເຂດເຮົານີ້. ເລີ່ມເຫັນບ້ານຄົນແລ້ວ ກໍຄືເຮົາລຸກຍ່າງແຕ່ເຊົ້າໆ ເຮົາແລ່ນຫັ້ນນະ ແລ່ນອອກກຳລັງກາຍ ວິ່ງອອກກຳລັງກາຍ ເຫັນບໍ່? ອັນນີ້ ປ້າ ຖະໜົນຄືງາມແທ້ວະ. ມາ ມາ ຖ່າຍຮູບໜ້ອຍໜຶ່ງ ຍົກໂປ້. ເຄ ສຸດຍອດທຸກຄົນ ຖ່າຍຖະໜົນມາໄວ້ເບິ່ງ ອອກກຳລັງກາຍແຕ່ເຊົ້າໆເນາະ. ຜູ້ໃດທີ່ມັກອອກກຳລັງກາຍແດ່ ແລ້ວກະຜູ້ໃດ ແລະຜູ້ໃດທີ່ຢູ່ຈັງຫວັດນ່ານ ທີ່ເປັນ FC ບຸນມະນີ ແລ້ວກະ FC ທຸກໆຄົນຫັ້ນແຫຼະ ຂໍໂທດຫຼາຍໆທີ່ບໍ່ໄດ້ໂອ້ລົມກັບ FC ຫຼາຍເດືອນເຕີບ ເນື່ອງຈາກທຸລະ ເນື່ອງຈາກວຽກງານ ເນື່ອງຈາກມີວຽກຫຼາຍຫັ້ນແຫຼະ. ກະທຸກຄົນກະໄດ້ເຫັນແດ່ ບາງຄົນກະອາດຊິຕາມທາງເຟສບຸກ ບາງຄົນອາດຊິຕາມທາງຕິກຕັອກ ກະໄດ້ເຮັດທຸລະກິດ ກະຄືອີ່ຫຍັງເກາະ ຂາຍດິນ ຂາຍທີ່ດິນເນາະ ທີ່ຢູ່ນະຄອນຫຼວງວຽງຈັນ. ແຕ່ວ່າກະຊິຫາໂອກາດພະຍາຍາມເຮັດຄລິບໃຫ້ໄດ້ ເພື່ອເປັນການແບບຍັງຢູ່ກັບ FC ຫັ້ນນະ ຫຼືວ່າບໍ່ໃຫ້ FC ຄິດຮອດຕົວເອງດົນ. ມີລົດຍ່າງຜ່ານທາງແຕ່ເຊົ້າເລີຍ. ແລ້ວຕອນນີ້ກະຊິເຫັນພູເຂົາເນາະ ອັນນີ້ກະເລີ່ມເປັນບ້ານຄົນແລ້ວ. ທຸກບ້ານແບບທຸກຊອຍນີ້ ເຂົາເຈົ້າອັນຊິປູຄອນກຣີດ ຫຼືວ່າປູຢາງເຂົ້າໄປໝົດເລີຍເນາະ ແມ່ນບໍ່? ແບບນີ້ເນາະ ແມ່ນບໍ່? ເສັ້ນທາງເຂົ້າໄປນ້ອຍໆແບບນີ້ ປູຄອນກຣີດ ປູຢາງ. ເຜົາກາງ ໂຄງການລາງກະແສນ້ຳ ແມ່ນບໍ່? ນ້ຳນີ້ທຸກຄົນ ອັນນີ້ຈະເປັນເສັ້ນທາງນ້ອຍໆເຂົ້າໄປ ເຂົາເຈົ້າກະເຮັດຄອນກຣີດ ເຮັດປູຢາງເຂົ້າໄປແລ້ວ. ຮູ້ສຶກແນວໃດມາເຫັນຖະໜົນແບບນີ້ ຮູ້ສຶກແນວໃດ? ໃຈເຈົ້າລະກະຂ້ອຍນຳຫັ້ນແຫຼະ. ຮູ້ສຶກດີໃຈ ເພາະວ່າຢູ່ບ້ານເຮົານີ້ມັນບໍ່ຄ່ອຍມີຖະໜົນແບບນີ້ນະ. ແມ່ນໆໆ ແມ່ນ ເພາະວ່າເຮົາຢູ່ເຂດບ້ານນອກເນາະ. ນີ້ງາມ. ແມ່ນ ອັນນີ້ແມ່ນບ້ານນອກເຂົາເຈົ້າໄດ໋ນີ້. ແມ່ນ ຂະໜາດບ້ານນອກເຂົາເຈົ້າຍັງງາມປານນີ້ ຢູ່ໃນເມືອງຊິປານໃດ. ຄືຢ່າງເຊັ່ນກຸງເທບເນາະ. ແມ່ນ. ຖ້າວ່າເຮົາໄປສຳຜັດກໍຖືວ່າ ໂອ້ ດີເລີຍແຫຼະ. ຄືຊິດີ. ແມ່ນເດ້ ອັນນີ້ກໍຊິເປັນບ້ານທຸກຄົນ ບ້ານຄົນ ບ້ານກອກ. ບ້ານກອກ. ມີຫຼາຍບ້ານນີ້. ມັນຊິເປັນໂຮງແຫຼະ ອັນນີ້ຊິເປັນເສົາອີ່ຫຍັງແຫຼະ. ວ້າວ ຄັກສຸດ. ມາ ຖ່າຍຮູບອີກ ຖ່າຍຮູບອີກ. ໜຶ່ງ ສອງ ໜຶ່ງ ສອງ ໂອ້ ນີ້ ຊິໃຫ້ປິ່ນເບິ່ງທາງນີ້ເລີຍ. ອັນນີ້ກໍຊິມີພູເຂົາແບບນີ້ເລີຍ ງາມໆແບບນີ້ເລີຍ. ວ້າວ ໂຫ ທຸກຄົນ ສວຍງາມມາກ ອະລັງການງານສ້າງເນາະ ຖະໜົນເຂດນອກຂອງເພິ່ນ. ອັນນີ້ແຫຼະເພິ່ນວ່າເມືອງໄທເນາະ ຖະໜົນຫົນທາງ ໄຟນ້ຳສະດວກໝົດເລີຍ. ສຸດຍອດເລີຍທຸກຄົນ. ອັນນີ້ອອກມາແລ້ວແຕ່ເຊົ້າໆ. ແລ້ວຜູ້ໃດທີ່ຢູ່ຈັງຫວັດນັ້ນເນາະ ເບິ່ງຄລິບວິດີໂອນີ້ກະຢ່າລືມຄອມເມັນຫາເດີ. ແລ້ວກໍຄິດຮອດພີ່ນ້ອງຫັ້ນແຫຼະ ຄິດຮອດພີ່ນ້ອງເມືອງໄທເດີ. ຖະໜົນຍ່າງໄປແບບນີ້ ຊິວໆແບບນີ້ ສອງຄົນສຳຜັດບັນຍາກາດ. ຖ້າວ່າມີໂອກາດກໍຢາກມາຢູ່ໄທເລີຍ. ຊອກເມຍ ຊອກເມຍຢູ່ໄທເນາະ. ຊອກເມຍ ຊອກສ້າງຄອບຄົວຢູ່ໄທນີ້ເລີຍ. ມື້ນີ້ກໍຄືເຮົາສອງຄົນໄດ້ຍ່າງ ຫຼືວ່າອອກກຳລັງກາຍ ແລ້ວກະບໍ່ມີຫຍັງຖ່າຍໃຫ້ເບິ່ງ ກໍຄືເຮົາ ຄວາມຮູ້ສຶກຂອງເຮົາຫັ້ນນະ ຢາກເວົ້າໃຫ້ວ່າ ເຮົາມາຮອດແບບຢູ່ໃນຊົນນະບົດ ຫຼືວ່າແບບເຂດນອກຂອງເມືອງໄທຫັ້ນນະ. ມັນເປັນແບບໃດແບບໃດ ມັນງາມແບບໃດຫັ້ນນະ ເລື່ອງຖະໜົນຫົນທາງ ມາສຳຜັດເບິ່ງ ກະຢາກໃຫ້ເບິ່ງນຳກັນ. ແລ້ວກະຄວາມເປັນຫ່ວງຂອງບຸນມະນີເອງກັບ FC ເມືອງໄທຫັ້ນແຫຼະ ທີ່ບໍ່ໄດ້ລົງຄລິບດົນໆເນາະ. ໂອເຄ ມາ ຄລິບນີ້ກະຜູ້ໃດທີ່ເບິ່ງກະຢ່າລືມກົດໄລ້ ກົດຕິດຕາມບຸນມະນີແດ່ ເປັນກຳລັງໃຈໃຫ້ບຸນມະນີແດ່ເນາະ. ແລ້ວກະຊິເຮັດຄລິບຕໍ່ໆໄປ ເວົ້າຕະຫຼອດວ່າຊິເຮັດຄລິບຕໍ່ໆໄປ ແຕ່ວ່າກະບໍ່ມີເວລາ ແຕ່ກະຊິຫາໂອກາດໃຫ້ໄດ້. ໂອເຄ ຢ່າລືມຕິດຕາມບຸນມະນີແດ່. ບາຍບາຍ. ໂອ້ ໃຫ້ເບິ່ງທາງນີ້ ວິວງາມ ພູເຂົາດີ. ບາຍບາຍ.